ມາເປີດພາບຢູ່ໃນລົດຄືເກົ່າພີ່ນ້ອງ, ແຕ່ວ່າຕອນນີ້ກະທີມງານເຮົາກຳລັງເດີນທາງໄປເຮືອນບ່າວອານົງພີ່ນ້ອງເນາະ. ເພາະວ່າມີໜູ ໄດ້ຊື້ໜູຢູ່ສະຫວັນນະເຂດມື້ວານນີ້ ຢ້ານມັນເນົ່າເບິດແລ້ວບໍ່ຈັກ ໄປຂົ້ວໜູຢູ່ເຮືອນບ່າວນົງ. ເພາະວ່າໃຫ້ທາງແມ່ໆເພິ່ນມາກິນເຂົ້າຢູ່ເຮືອນບ່າວນົງກ່ອນ ແລ້ວຈຶ່ງອອກເດີນທາງ. ກໍແລ້ວແຕ່ແມ່ໆ ແລ້ວກໍແລ້ວແຕ່ທາງບ່າວຕຽງເພິ່ນວ່າຊິພາແມ່ໆເພິ່ນໄປໃສກ່ອນ. ທາງທີມງານເຮົາກໍມີໜ້າທີ່ ຄືເອີ້ນວ່ານຳທາງເນາະ. ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ກັບວັນທີ 5 ບໍ່ມື້ນີ້? ແມ່ນ. ວັນທີ 5. ສະບາຍດີເດີບ່າວຝົນເດີ ເຈີກັນອີກແລ້ວ ໃນລົດອີກແລ້ວ. ສະບາຍດີເດີບ່າວເຈັບເດີ. ນອນຫຼັບຝັນດີບໍ່ມື້ຄືນນີ້? ຝັນດີ. ສາມຄົນນີ້. ແຕ່ວ່າມື້ຄືນນີ້ທີມງານເຮົາບໍ່ໄດ້ເມືອບ້ານພີ່ນ້ອງ ຫາໝ່ອງພັກໝ່ອງເຊົາຢູ່ນີ້ພີ່ນ້ອງເອີຍ. ໂອ້ ໂອ້ ຮອດເຮືອນບ່າວນົງແລ້ວພີ່ນ້ອງເອີຍ ຕອນນີ້. ໄປຫາບ່າວນົງເລີຍ ແລ້ວກໍເບິ່ງຊອກເບິ່ງໜູ. ໜູຢູ່ໃສໜູ? ຢູ່ລົດ. ໃນທາງລົດ ທາງຫຼັງຫັ້ນບໍ່? ໂອ້ ມັນຊິບໍ່ເນົ່າບໍ່? ໄປ ໄປພີ່ນ້ອງເອີຍ. ສະບາຍດີເດີ. ເອີ້ນ ເອີ້ນ. ຢ່າ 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 ຢ່າ. ຕອນນີ້ກຳລັງເບິ່ງໜູພີ່ນ້ອງເອີຍ. ບ່າວເຈັບຈັບກ່ອນ ອັດໄມ້ຢູ່ຫັ້ນອັນໜຶ່ງ. ສະບາຍດີເດີອ້າຍ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ. ສະບາຍດີເດີອ້າຍຕູນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ. ສະບາຍດີ. ສະບາຍດີເດີອ້າຍຕູນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ສະບາຍດີເດີ ເຈົ້າບໍ່? ຄົນ ສະບາຍດີເດີ ບ່າວເຈັບ. ໄປໃນເຮືອນເລີຍ. ໄປຫາເຮັດຄົວເຮັດກິນ. ໄປດັງໄຟໄດ້ ເຮັດໄດ້ ເຮັດລາບບໍ່? ຜູ້ໃດນີ້ ຜູ້ໃດນີ້? ນ້ອງນະເດີອ້າຍ. ໂອ້ ໂດຍ ສະບາຍດີ. ສະບາຍດີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ສະບາຍດີແລ້ວ ແລ້ວກະ ສະບາຍດີ ສະບາຍດີແລ້ວກະພັກຜ່ອນເດີ. ໂອເຄ ໄປເຮັດກິນເຮັດຢາກຢູ່ພຸ້ນ ເພາະວ່າບ່າວຕຽງເພິ່ນກຳລັງ ສະບາຍດີເດີ ສະບາຍດີ. ບ່າວຕຽງເພິ່ນກຳລັງໄປ ໄປໃສ? ໄປຮັບແມ່ພິມກັບແມ່ເພັນ ຊິມາເຮືອນອ້າຍນີ້ແຫຼະ. ມາ ມາ ນີ້ໄດ້ຊິອາບນ້ຳຈັ່ງໃດ ພໍດີເຈົ້າກໍພໍດີຄົວເລີຍ ເພາະອ້າຍຕົ້ມ ຈັກຊິຄົວແນວໃດ ເພິ່ນໃຫ້ເຮັດອ່ອມ. ອ່ອມ. ແມ່ນ ແມ່ເພັນມັກກິນອ່ອມຫັ້ນນະ ອ່ອມໜູ. ເອົາລະ ອ່ອມນ້ຳລາບນ້ຳເລີຍ. ແນວໃດອ່ອມ? ອ່ອມໜູ. ກໍມີແຕ່ຄືອ້າຍຕຽງເພິ່ນເຮັດຫັ້ນແຫຼະ ໂຕມື້ນັ້ນ ແບບອ້າຍຕຽງ ອ້າຍຕຽງເພິ່ນກໍມັກກິນ ອ່ອມບໍ່? ນະ ແມ່ນ. ມີແຕ່ຂົ້ວເວີຍ. ແຕ່ວ່າເຮົາບໍ່ຮູ້ໄປເຮັດໄດ໋ນ້ອງ. ແຕ່ວ່າຜັກອັນນັ້ນບໍ່ມີ ຜັກຊີນະ ຕະຫຼາດ ໄປຊື້ຜັກຊີລາວນະ. ເອົາຈັ່ງຊີ້ ຖ້າເຮັດບໍ່ເປັນກໍໄປຢູ່ຮ້ານໃຫ້ເຂົາເຮັດ. ເອົາ ເຮັດແລ້ວນະ ເພິ່ນກໍຈະກິນສີມືເຮົາ. ເຮົາເຮັດບໍ່ເປັນນີ້ນະ ເຮົາມາ ໄດ້ ໄດ້ ບໍ່ເປັນອັນນີ້. ກໍແບບນັ້ນແຫຼະ. ຄືເຮັດມື້ນັ້ນ. ຄັນເຮັດເປັນ ໄປຖອດເກີບ. ບໍ່ເປັນມັນກໍມີທາງອອກ ບອກທາງອອກໃຫ້. ບອກໃຫ້ຊະນະເຮັດໃຫ້. ມານີ້ໜ້ອຍ ມານີ້. ໄປ ໄປ ໄປພີ່ນ້ອງເອີຍ ໄປອັນນ່າ ເຮັດກິນເຮັດຢາກກ່ອນພີ່ນ້ອງ. ເພາະວ່າ ເມື່ອຍນຳພີ່ນ້ອງເອີຍ. ໄປ ໄປທອດໄຂ່ທອດຫຍັງ. ອ້າຍທອດໄຂ່ແລ້ວ ຕົ້ມໄຂ່ ແລ້ວກະຕົ້ມໄກ່. ຢູ່ພຸ້ນກໍເພິ່ນກິນຕົ້ມໄກ່ແຫຼະ. ມື້ນັ້ນບໍ່? ມື້ວານ. ເອົ້າ ເປັນຫຍັງ? ຕົ້ມໄກ່. ນີ້ຕັກກະແຕນ ຈັກຊິກິນໄດ້ຈັກບໍ່ ເພິ່ນຊື້. ໄດ້ ມື້ໃດກິນ. ແມ່ນບໍ່? ໄດ້ເດ້ ມັນແຫ້ງ. ແຕ່ຢ້ານໜູນີ້ມັນຊິ ເນົ່າເດ້ ເນົ່າ. ມື້ວາຍ. ໂອ້ ອຸ່ນຢູ່ ຕັກກະແຕນ ຂໍອະນຸຍາດເດີ. ຖືກແດດ ຖືກແດດອຸ່ນເລີຍ. ບໍ່ເປັນຫຍັງນະ ມັນບໍ່ເນົ່ານະ. ຂໍອະນຸຍາດລອງກິນ. ໂອ້ ຈົນສຸກເລີຍ. ບໍ່ ດັງໄຟ ດັງໄຟ ດັງໄຟ. ໄປຊິອາບນ້ຳເດ້ອ້າຍ ອາບເດີ. ນີ້ເດ້ ໃສ່ ເຮັດເລີຍໂລດນີ້ ເຮັດສອງເຕົາໂລດນີ້ ມັນຈັ່ງໄວວ່ານີ້. ໃສ່ດັງໂຕນີ້ ໂຕນີ້ ແລ້ວກໍໂປ້ມນ້ຳ ໃສ່ໂປ້ມ ຕາມສະບາຍເດີ. ບໍ່ມີບໍ່ສາຍເດີ ຊ່ອຍກັນ. ເຮັດເລີຍໂລດ ຕາມສະບາຍ. ໄດ້ຊິເຂົ້າຫ້ອງນ້ຳພຸ້ນແຫຼະ ຊົງໃໝ່. ແບບເຜົາເນາະ ອາບນ້ຳ ແບບເຜົາເນາະ ແຊບເນາະ. ເຜົາ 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 ເຜົາແລ້ວກະປີ້ງ. ມາ ບໍ່ມີ ຊ່ອຍກັນ. ເຮັດກ້ອຍແມ່ນບໍ່? ບັກນາວກໍມີ ຄົບ. ກ້ອຍ ອ່ອມ. ໄປຊື້ຫົວປົ່ນ ອ່ອມປົ່ນ ຜັກແພວຝຣັ່ງ. ເມນູໜູ ດຽວໃຫ້ໄປຊື້ກ່ອນ ໄປຊື້ຜັກຢູ່ນີ້ກ່ອນ ຜັກສະຫຼັດ. ບ່າວຝົນ ສູ້ເດີ. ໂອເຄ ພີ່ນ້ອງ ນີ້ບ່າວເຈັບເພິ່ນຈັດການດັງໄຟ ເອົາ ດັງໄຟ ດຽວດັງໄຟຍັງລຽບຮ້ອຍແລ້ວກໍຈຶ່ງມາເຜົາໜູ ພີ່ນ້ອງເນາະ ຈະໄດ້ຖ່າຍເປັນໄລຍະໄລຍະ. ເອົາ ເອົາກາໄຟນະ ບ່າວຕູນ. ນີ້ເດ້ກາໄຟ ໃຊ່ ບໍ່ໄດ້ບໍ່ນະ? ຍັງວ່າ ຮູ້ບໍ່ ເອົາມາແຕ່ໃສນະ? ດັກຈຶງ. ຄອບຄົວມີແລ້ວ ຍັງແຕ່ຄົວແຕ່ບັກພິກຊື່ໆ. ເຮັດກ້ອຍບໍ່? ກ້ອຍກັບອ້ອມເດ້. ຕົວນັ້ນນະ ມັນໄໝ້ດີ. ອ້າວ ຕົວນີ້ບ່າວເຈັບໄໝ້ດີ. ມັນບໍ່ແກ່ບໍ່ຕ້ຽງ ມັນໝົດແລ້ວ. ຕົວນີ້ມັນເປັນນ້ຳແລ້ວເດ້ຢູ່ໃນ. ໄປຊື້ເອົາ ເພິ່ນບໍ່ຕິດ ເພິ່ນບໍ່ຮູ້ເນາະ. ແມ່ນ. ເພິ່ນກໍຊື້ຈັບເລີຍ ຄືວ່າມັນຄືກັນ ມັນບໍ່ແມ່ນເດ້. ແມ່ນ ມັນບໍ່ໄດ້ ມັນບໍ່ມີນ້ຳມັນ ບໍ່ມີນ້ຳມັນ. ມັນໝົດ. ບໍ່ມີຢາງ. ບໍ່. ຍັງ ດັງວ່າດົນ ຄວັນ ຄວັນ. ໂອ້ ຖ່ານຕົວບໍ່ເຈັບຄອ. ຈອງນ້ອຍ ຖ່ານນ້ອຍ. ເອີ ມີຄົນຊື້. ເອົາໃສ່ເລີຍ ນີ້ ແບບນີ້ ໃສ່ເລີຍ ໂອເຄ. ໂອ້ ໃຫຍ່ໂພດ. ເອົາ ພີ່ນ້ອງເອີຍ ກໍຖືວ່າມາເຮັດກິນລໍຖ້າທີມງານ ພີ່ນ້ອງ ລໍຖ້າບ່າວຕຽງ ແລ້ວກໍລໍຖ້າແມ່ ແມ່ພິມກັບແມ່ເພັນ ເພິ່ນຊິມາກິນເຂົ້າກິນນ້ຳຢູ່ເຮືອນບ່າວນົງ. ຫຼັງຈາກນັ້ນກໍຈະໄດ້ເດີນທາງຕໍ່ ບໍ່ຮູ້ວ່າຊິໄປທາງໃດກ່ອນ ໄປຫານ້ອງເດີມບໍ່ ຫຼືວ່າໄປຫາໃຜ ໄປຫາລູກໆເພິ່ນລະ. ອ້າຍນົງວ່າຊິອາບນ້ຳ. ໂອ້ ເຮົາມາລົບກວນອ້າຍນົງບໍ່ຈັກ. ບໍ່ ເຮັດກິນໄດ້ແຕ່ເຊົ້າ. ແມ່ນບໍ່? ເມື່ອວານນີ້ກໍວ່າຊິມານີ້ໄດ໋ ແຕ່ບໍ່ທັນ ເດິກແລ້ວ. ເດິກແລ້ວໂທຫາ. ວ່າຊິມາແລ້ວ ຖ້າຈະມາ 10 ໂມງ. ແວ່ໄປເຮືອນບ່າວເມກ. ແລ້ວມັນເດິກກ່ອນອ້າຍນົງ. ມັນເດິກກ່ອນ ພໍດີອ້າຍຕຽງເພິ່ນກໍໂທບອກອ້າຍນົງວ່າບໍ່ໄດ້ເຂົ້າມາຫາເດີ ເດິກ. ເທິງຊໍເດ້ ຫຼານຊໍເດ້ ກາງຄືນນີ້ຊໍໂລດ. ມັນມາກາງຄືນນີ້ມີແຕ່ຟັງສຽງເພງ ສຽງເພງ. ໄດ້ເບິ່ງຢູ່ບໍ່ທີມງານເຮົາເມືອກ່ອນ? ເບິ່ງ ມ່ວນເນາະ. ໂອ້ ມ່ວນ. ໂອ້ ເຮືອນອ້າຍຕຽງ ເຮົາບໍ່ໄດ້ໄປຮອດເຮືອນຊ້ຳ ໄປແຕ່ຮ້ານ. ເອີ ໄປແຕ່ຮ້ານເພິ່ນ. ໂອ້ ທາງນັ້ນຕ້ອນຮັບເປັນຢ່າງດີເລີຍ. ບໍ່ຕິດອກ. ອາຍເພິ່ນ ຢາກກິນຫຍັງແນວນັ້ນ. ອໍ ເກງໃຈເລີຍ. ພໍລະ ເທົ່ານັ້ນໄດ້ແລ້ວບໍ່? ໂອເຄ ມີແຕ່ລໍຖ້າ. ເອີ ໄດ້ບໍ່? ມັນໃຫຍ່ໂພດ ຕໍ່ອອກ. ໃສ່ໄມ້ແປກ ເທົ່ານັ້ນເອງ ໄມ້ແປກ. ບໍ່ ມັນໄດ້ລະ. ມັນໃຫຍ່ຫຼາຍ. ໂອເຄ ເອົາ ບັດນີ້ພີ່ນ້ອງເອີຍ ໄຟລຸກແລ້ວ. ໂອ້ ປະລຳມາຈານບໍ່ນີ້? ປະລຳມາຈານຖອນຂົນໜູ ພີ່ນ້ອງເອີຍ. ອັນນີ້ໜູຫຍັງເອີ້ນ? ໜູຫຍັງນີ້? ໜູຫວາຍ. ໜູຫວາຍບໍ່? ໂດຍ. ໜູຫວາຍເບິດເລີຍບໍ່ນີ້? ໜູຫວາຍບໍ່? ໜູຫວາຍ. ໂອ້ ໜູຫວາຍ. ບ່າວຝົນມັກເດ້ ໜູຫວາຍນີ້ ໜູຫວາຍລາວມັກ. ຫາຍາກໃດ໋ດຽວນີ້ເນາະ. ໂອ້ຍ ບໍ່ໄດ້ຍາກ. ທາງພຸ້ນບໍ່? ຖາມບ່າວຝົນນະ ມີຫຼາຍ. ມີຫຼາຍບໍ່? ຖາມ ຢູ່ໃສ? ຢູ່ບ່ອນວານນີ້ບໍ່? ຫຍອກໆ ພີ່ນ້ອງເອີຍ. ຫາຍາກເດ້ ແຖວນີ້ຢາກຫາຍາກແລ້ວ ແຖວສະຫວັນນະເຂດຍັງຫຼາຍຢູ່ ໜູຫວາຍ ນີ້ໜູຫວາຍ. ບໍ່ເຜົາກ່ອນບໍ່ ຫຼືວ່າຖອນແຕ່ສັ້ນເລີຍ? ຖອນແລ້ວກໍເຜົາກໍໄດ້ເດີ. ເອົາເຮັດແບບວ່າແນວໃດກໍໄດ້ໃຫ້ມັນຫອມ ມັນແຊບທີ່ສຸດເດີ. ເຮັດສະອາດສະອ້າງເດີ. ຕົນເພິ່ນມາແຕ່ໄກເດ້. ຖອນແລ້ວກໍຫຼົ່ນນີ້ຫອມນັ້ນ. ຮະ? ຖອນຂົນແລ້ວກໍເອົາໄປຫຼົ່ນນີ້ຫອມກັນ. ຖອນຂົນແລ້ວ ແລ້ວກໍໄປເຜົາໜ້ອຍໜຶ່ງບໍ່? ໂດຍ. ບໍ່ຄິວປານໃດ. ເປັນຈັ່ງໃດເຮືອນນ້ອງນ້ອຍ ເຂົ້າໃຈລະ? ເຫັນໄປຊື້ໃໝ່ບໍ່? ເຫັນສ້າງມາເມື່ອວານ. ມີງົບຈາກທີມງານບໍ່ ຫຼືວ່າຈັ່ງໃດ? ເພິ່ນວ່າງົບທາງບ່າວເຈັບ. ເພິ່ນເອົາໄປຊື້ໃໝ່ ໃຫ້ມັນພໍເລີຍ. ບໍ່ໄດ້ອັບເດດນ້ອງສຸລັດບໍ່? ຍັງ ຍັງ. ບໍ່ມີໃຜອັບເດດຈັກຄົນເລີຍບໍ່? ໂດຍ. ມັນມື້ວານນີ້ກໍຊິໄປອັບເດດ ແຕ່ວ່າສຽງຕູ້ ໂອ້ ຕຸ້ມຕຳ ຕຸ້ມຕຳເລີຍເນາະ. ໂດຍ ມັນຈຳຈີ່ເລີຍນະ ຈົນບໍ່ເປັນສີອັນນັ້ນເລີຍ. ເອົາ ດຽວແລ້ວວຽກແລ້ວງານກໍໄປອັບເດດນຳກັນ. ເອົານິດໄປຖ່າຍກໍບໍ່ໄດ້ ສຽງຕູ້ຕຸ້ມຕຸ້ມ ແມ່ນບໍ່? ຕຸ້ມ ແຕ່ວ່າຂອງຊາວນິດນີ້ມີເຫັນຢູ່ວ່າມີໄມຢູ່ ໄມເບົາສາຍ ໄມເບົາສາຍບໍ່? ໂດຍ ແບບໄມ ແບບໄມອ້າຍ ແຕ່ວ່າ ໂດຍ ເກັບສຽງໄດ້ຢູ່ ແຕ່ມັນໄກໂພດອ້າຍ ມັນເກັບໄດ້ຍິນສຽງເພງ ໄດ້ຍິນເລີຍບໍ່? ມັນໄກແນວ ມັນກໍບໍ່ໄດ້ຊ່ຳນີ້ຫ່າງຫັ້ນນະ ແບບປະມານ 10 ແມັດ. ໃຫ້ບໍ່ເຈັບມາຮັບຜິດຊອບນີ້. ໂອເຄ ພີ່ນ້ອງເອີຍ ກໍໃຫ້ທາງທີມງານຖອນຂົນກ່ອນ ແລ້ວກໍເຜົາ. ໂອ້ ບ່າວຝົນເຜົາເລີຍບໍ່? ໄວຫວາ. ເອົາເລີຍກໍໄດ້ ມັນໄວຄືກັນ. ເພິ່ນຊິເຮັດອ່ອມເດີ ອ່ອມນີ້ເຮັດແນວໃດແດ່ ອ່ອມນະ? ອ່ອມເອົາຂີ້ເຖົ້າ ເອົາຂີ້ເຖົ້າມາໃສ່ບໍ່ ອ່ອມ? ບໍ່ແມ່ນເດ້. ຮະ? ກໍວ່າເອົາຂີ້ເຖົ້າຊິມາລົບ. ໂອ້ ຈັບອັນນີ້ບໍ່? ຮ້ອນບໍ່? ລະວັງໄດ້ ຮ້ອນໄດ້ ຫັ້ນ ມີໄຟນຳເດ້. ໂຕມັນບໍ່ໄດ້ຮ້ອນນະ ຢູ່ລຸ່ມ. ເພາະມັນຈັກງ່າຍນີ້. ບໍ່ ບ່າຍໆ ແລ້ວກໍມາຖອນ ບ່າຍໆ ແລ້ວຖອນຊີ້ນະ. ແບບມັນຈັກງ່າຍນີ້. ລາບເຄິ່ງໜຶ່ງ ອ່ອມເຄິ່ງໜຶ່ງ. ຈັກໂຕນີ້? ຫ້າໂຕ. ເດ້ ຍັງໂຕໜຶ່ງ. ບໍ່ມີສຽງ. ວາງວຽກແລ້ວບໍ່? ບໍ່ມີສຽງເລີຍ. ເປັນຈັ່ງໃດຄືວ່າບໍ່ມີສຽງ? ບໍ່ຮູ້. ມັນບໍ່ຈ້ຳບໍ່? ເພາະວ່າຂອງຂ້ອຍອີກບໍ່ມີສຽງ. ບໍ່ ບັດມີຢູ່ນີ້. ຫຶ? ບໍ່ມີເລີຍ. ພາກສຽງກໍໄດ້ບໍ່ເຈັບ? ເສຍດາຍຄລິບ ພາກສຽງເອົາ. ມີກັບມີຫຍັງ ນີ້. ເຜົາ ບ່າວຝົນ ເຜົາຈົນສຸກເລີຍນະ ຈົນໄໝ້ເລີຍ. ນີ້ ແມ່ນຫຍັງກ່ອນນີ້? ບໍ່ລຸກ. ໂອ້ ໄຟນີ້ບໍ່ລຸກຊ້ຳ. ໄຟນີ້ມັນ ເຕົານີ້ມັນບໍ່ເຈັບຕໍ່ບໍ່? ແມ່ນ. ໂອ້ ບໍ່ເຈັບ ບໍ່ລຸກ. ບໍ່ທັນລຸກບໍ່? ບໍ່ທັນລຸກແລ້ວເອີຍ ນີ້ ຕໍ່ເບິດນະ. ໄດ້ຢູ່ ປາດ ນີ້ ບ່າວຝົນຮັບຜິດຊອບເຜົາໜູ ໜູຫວາຍ ທາງນີ້ຮັບຜິດຊອບຖອນຂົນໜູ ໜູຫວາຍ ໜູຫວາຍບໍ່ ແມ່ນບໍ່ ບ່າວຝົນ? ໜູ. ອໍ ໜູຊື່ໆບໍ່? ແມ່ນ. ອໍ ບໍ່ມີຫວາຍເນາະ? ບໍ່ ນະ ມີຫວາຍ. ປະໂທ ບ່າວເຈັບ ປູ ເຫັນບໍ່ ຄົນດັງເປັນ ມັນຕີນນະ ບ່າວເຈັບເຮັດມັນຕີນ. ຢ່າຖ່າຍຫຼາຍເດ້ ຖ່າຍໄກຫຼາຍບໍ່ໄດ້ເດ້ ຕີນເດ້. ຖ່າຍໄກຫຼາຍ ບໍ່ທັນລຸກປານໃດນະ. ໂອເຄ ພີ່ນ້ອງເອີຍ ໂທຫາທີມງານ ໂທຫາບ່າວໂກ ບໍ່ເຫັນ 3-4 ມື້ແລ້ວລົງຄລິບນີ້ ເປັນທິດແລ້ວ. ຕິດ ຕິດບໍ່? ບໍ່. ຈັກມັນເປັນຫຍັງ ເຫັນຢູ່ຈົ່ມ ແບບມີບັນຫາເລື່ອງຄອບຄົວບໍ່? ບໍ່ໄດ້ໄປຢ້ຽມຢາມເບິ່ງ. ກໍມີຫັ້ນແຫຼະ ເບິ່ງໃສ່ເຟສເພິ່ນ ໝໍຈຳກັດນີ້ນະ ຢູ່ໃສເລີຍ? ຈຳກັດໄວ້ບໍ່? ເອົ້າ ມັນຊິມີບັນຊີມັນແບບຈຳກັດ ມັນຂຽນ. ບັນຊີຖືກຈຳກັດຂອງມັນ ແບບແອັບເພິ່ນແນວນັ້ນ. ຈັກໃສ່ ແຊັດຫາກັນຢູ່ນະມື້ນັ້ນ. ຕອນນີ້ບ່າວເຈັບຮັບໜ້າທີ່ແທນບ່າວຝົນ ພີ່ນ້ອງເອີຍ ເຜົາໜູ ເຜົາ ເຮັດ ເຮັດກ້ອຍ ແມ່ນບໍ່? ເຮັດໃຫ້ມັນແຊບແດ່ເດີ. ອ້າຍນຸ່ງ ອ້າຍນຸ່ງລະເຮັດແຊບເນາະ. ທາງນີ້ກະຊິລ້າງຜັກລ້າງຫຍ້າແລ້ວ ທາງນີ້ ໂອ້ຍ ນີ້ ເອົາ ແຕ່ວ່າຕິດຕາມເບິ່ງນຳກັນພີ່ນ້ອງ ອາຫານໜ້າຕາເປັນແບບໃດຈັກໜ່ອຍເນາະ. ກະມັນຈະເປັນສອງເມນູພີ່ນ້ອງ ແມ່ນ ເຮົາຊິຖ່າຍຈີ່ກໍບໍ່ກ້າ ມີແຕ່ສອງເມນູ ກ້ອຍກັບອ່ອມ. ອໍ ມັນເຈັບອັນນີ້ນີ້ ເຈັບຄໍ ກິນຕັກກະແຕນຊົນລະດານີ້ ກິນນ້ຳຮອກ ກິນນ້ຳຮອກ ເຈັບຄໍລະ. ກໍເລີຍແພ້ເນາະບັດນີ້. ວ່າງບໍ່ໄປຊື້ຢາໄປ ໄປຕິ ໄປຫາຊື້ຢາ. ໄປ ໄດ້ຍິນ ໄດ້ຍິນຈົ່ມວ່າຢາກຊື້ຢາຄືກັນຫັ້ນນະ. ໂດຍ ໂດຍ ໄດ້ຜັກເດ້ ໂດຍ ໄດ້ບໍ່ນ້ອງຊື້ ມີຜັກຫຍັງແດ່ລະ? ຜັກອີ່ຕູ່ກັບຜັກນັ້ນແຫຼະມາອອກ ຜັກອີ່ຕູ່ບໍ່? ອີ່ຕູ່ ໂອ້ ນີ້ບໍ່ ໝໍລຳ ໝໍລຳ ມາ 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 ເຂົ້າໜຶ່ງມາ ເອົາ ມາ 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 ທົ່ວແຫຼະ ທົ່ວບ້ານ ສະບາຍດີເດີ ທົ່ວບ້ານເລີຍເຈົ້ານີ້ ຜູ້ໃດກໍເຫັນແຫຼະ. ເອົາ ເຕັ້ນ ເຕັ້ນ ມາ ມາ ເຕັ້ນ ມາເຕັ້ນຢູ່ ມາ ມາ ເຕັ້ນ ເຕັ້ນ ເອົາ ໝໍລະ ໝໍລຳ ມັນບໍ່ມີເພງ ບໍ່ ເປີດດົນຕີເບິ່ງ ບໍ່ໄດ້ຕິ ຕິດລິຂະສິດ ໄດ້ ບໍ່ຕິດຕົວນັ້ນ ບໍ່ໄດ້ ແມ່ນ ໄດ້ ໄດ້ ຕິດ ເອົາແບບສົດໆເລີຍ ເອົາ ເພາະວ່ານັ້ນຕິດໄດ້ ເອົາແບບສົດໆເລີຍ ມາເຕັ້ນເລີຍ ກ່ອນກໍໄດ້ ເອົາ ຟອນ ຟອນ ເຕັ້ນ ເຕັ້ນ ເຕັ້ນເລີຍ ກ່ອນ ນັ້ນເດ້ ເພງຫຍັງ ກຸຫຼາບ ເພງປະຈຳໂຕຫັ້ນແຫຼະ ຫຼືວ່າເຕັ້ນອັນນີ້ຫວາ ເພງປະຈຳໂຕນະ ເຫັນຢູ່ປ້າຍຫ້ວຍດຳ ຢູ່ປ້າຍທົ່ງຫວາຍ ຈັກປ້າຍທົ່ງຫວາຍ ຈັກປ້າຍຫ້ວຍດຳ ດອນຊາ ໜອງກັນ ມີໝົດ ພໍ່ເພິ່ນເຮັດ ອາລິງ ອາລິງ ເອົາ ເຕັ້ນມາ ໜຶ່ງ ສອງ ສາມ ເອົາເດີ ເດີ ເດີ ໜຶ່ງ ສອງ ສາມ ເຕີນ ເຕີນ ເອົາ ແບບຮ້ອງເລີຍນະ ເຮົາມາເປັນ ເອົາອີກ ເອົາອີກ ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ເອົາ ນັ້ນໆຕິ ເອົາ ບາດນີ້ປ່ຽນບໍ່? ປ່ຽນໃໝ່ ນັ້ນໆບໍ່? ໂອເຄ ຂອບຄຸນ ຂອບຄຸນ ຂອບຄຸນ. ເຂົ້າກ່ອງ ມີຊຸດໜຶ່ງທີ່ແບບວ່າມັນເໝາະກັບເພິ່ນເລີຍເນາະ. ອີຫຍັງກໍຫ້ວຍດຳ ຢູ່ຫ້ວຍດຳມັນບໍ່ເໝາະ? ຄິດວ່າຢູ່ທົ່ງຫວາຍ ບໍ່ ໂຕມີໝວກຫັ້ນນະ ຊົງມີໝວກ ເໝາະເລີຍ. ໜ້າຈະແມ່ນຢູ່ຫ້ວຍດຳບໍ່ ບໍ່ຈື່ ໄດ້ເມັນຢູ່ທົ່ວເນາະ ອີກໜ້ອຍໆນີ້ເນາະ ບໍ່ຕົວນັ້ນໄດ້ເມັນຢູ່ໄປ ໄປທົ່ວເລີຍນະ ໄດ້ ໄດ້ດັນເດ້ ຄລິບດັນເດ້ ໄປພີ່ນ້ອງເອີຍ ໄປຫາຊື້ຜັກຫອມກ່ອນ ແລ້ວກໍໄປຫາຊື້ ນີ້ຜັກຫອມຍັງພຽງພໍ ພີ່ນ້ອງເອີຍ ກັບບ່າວຝົນເພິ່ນໄປຫາເລາະຕະຫຼາດກ່ອນຈັກໜ້ອຍໜຶ່ງເດີ ເພື່ອໄປ ເພື່ອເຮັດກິນ ເອີ້ນວ່າລໍຖ້າທີມງານ ທາງບ່າວຕຽງບໍ່ ທາງແມ່ໆ ແມ່ພິມ ແມ່ເພັນເພິ່ນ ໄປຊື້ຢູກຊື້ຢາເລີຍຢູ່ພຸ້ນ. ຕອນນີ້ມາຮ້ານໃດນີ້? ຮ້ານອັນຢາບໍ່? ຖ່າຍນີ້ກ່ອນ ຈະຊິເອົາບໍ່ຢາ? ເອົາລະວ່າ ຢາຫຍັງ? ຢາແກ້ແພ້ ກິນຕັກກະແຕນຊົນລະດາ. ບ່າວຝົນລົງໄປຊື້ຢາແກ້ແພ້ພີ່ນ້ອງເອີຍ ກິນ ບ່າວໂດນກິນຕັກກະແຕນ ຊື້ຢູ່ສະຫວັນນະເຂດ. ປາດໂທ້ ດຽວ ແລ້ວກະແວ່ໄປຊື້ຢາ ແວ່ໄປຊື້ຜັກຫອມ. ເອົ້າ ພີ່ນ້ອງເອີຍ ຢ້ານພີ່ນ້ອງ ພໍ່ແມ່ພີ່ນ້ອງຄອມເມັນຖາມວ່າເປັນຫຍັງຄືບໍ່ໄປຫານ້ອງບອງເພິ່ນ ຄືທີມງານເຮົາຍັງ ບ່າວເຈັບ ບ່າວຕູນ ບ່າວຝົນ ຍັງບໍ່ທັນໄດ້ກັບບ້ານເທື່ອ ຊຸດກໍຊຸດເກົ່ານີ້ພີ່ນ້ອງເອີຍ. ກະຖາມວ່າເປັນຫຍັງຈຶ່ງບໍ່ກັບ ມື້ຄືນນີ້ຮອດບ້ານກໍເດິກ ສ່ຳບ່າວຕູນລົງຄລິບຊັອດຫັ້ນແຫຼະ ຖ້າພໍ່ແມ່ພີ່ນ້ອງໄດ້ເຫັນຄລິບສັ້ນໆ ສ່ຳນັ້ນແຫຼະ ຮອດທ່າແຕງ ວ່າຊິເມືອບ້ານ ແຕ່ກະມັນຮູ້ສຶກວ່າມັນກະເທີນໆຫັ້ນນະ ເພິ່ນ ບ່າວຕຽງເພິ່ນກໍວ່າບໍ່ຕ້ອງເມືອດອກ ເພິ່ນວ່ານອນຢູ່ທ່າແຕງເລີຍ ເພິ່ນວ່າມັນດຶກມັນດື່ນມັນຍາກ ເພິ່ນວ່າ ກໍເລີຍໄດ້ນອນທ່າແຕງເລີຍເມື່ອຄືນນີ້. ນອນຕື່ນເຊົ້າມາກໍຂຶ້ນໄປຫາແມ່ໆອີກ ທາງບ່າວເຈັບເພິ່ນວ່າເພິ່ນຢາກອັບເດດບັນຍາກາດຕອນເຊົ້າ ແມ່ໆເພິ່ນເປັນຈັ່ງໃດ ເພິ່ນວ່າ ກໍເລີຍໄປຫາແມ່ໆຕອນເຊົ້າ ພໍດີບ່າວຕູນກໍໄດ້ເອົາຄລິບລົງຕອນເຊົ້າຫັ້ນ ຕໍ່ພໍ່ແມ່ພີ່ນ້ອງໄດ້ເຫັນຄລິບຊັອດຫັ້ນ ບໍ່ໄດ້ຖ່າຍເປັນຄລິບຍາວ. ແລ້ວຫຼັງຈາກນັ້ນກໍໄດ້ມາຫາທາງບ່າວອານົງ ຈະໄດ້ມາເຮັດກິນເຮັດຢາກ ເພາະວ່າຈະໄດ້ມາໃຫ້ທາງແມ່ໆເພິ່ນມາກິນເຂົ້າຢູ່ເຮືອນບ່າວນົງກ່ອນພີ່ນ້ອງເອີຍ. ບ່າວຕູນເອງກໍຖາມວ່າບ່າວຕູນຢາກພາແມ່ໆເມືອເຮືອນບໍ່? ຢາກເດ້ພີ່ນ້ອງ ແຕ່ວ່າບໍ່ຢາກສະດວກປານໃດ ເຮືອນເຮົາມັນເຮືອນຢູ່ນຳກັນຫຼາຍຄົນພີ່ນ້ອງ ເຮືອນຢູ່ນຳກັນຫຼາຍຄົນຫັ້ນນະ ມັນບໍ່ຢາກສະດວກສຳລັບແມ່ໆເພິ່ນ. ບ່າວຕູນຄິດວ່າຖ້າໄວ້ໂອກາດໜ້າກ່ອນພີ່ນ້ອງ ຖ້າໄວ້ໂອກາດໜ້າ ຖ້າບ່າວຕູນມີເຮືອນເປັນຂອງຕົວເອງ ກະ FC ທາງໃດ ບໍ່ວ່າແຕ່ໃສກະມາຢ້ຽມມາຢາມ ກະຈະສະດວກສະບາຍບັດນີ້ພີ່ນ້ອງເອີຍ. ຖ້າມີຂອງຕົວເອງ ກະໄດ້ມາຫຼິ້ນມານອນເຮືອນເລີຍ ຈະໄດ້ເຮັດຫ້ອງສະເພາະຫ້ອງໜຶ່ງ ເພື່ອພໍ່ແມ່ພີ່ນ້ອງຢາກມາຢ້ຽມມາຢາມ ກະຊິບໍ່ໄດ້ເຊົ່າບ້ານພັກ ຊິໄດ້ມານອນເຮືອນບ່າວຕູນເລີຍ ຖ້າບ່າວຕູນມີ ພີ່ນ້ອງເນາະ. ໂອເຄ ຊື້ມາແລ້ວວ່າຢານະ ໃສ່ຢາເຮົາ ບໍ່ແຕນ. ກິນຈັ່ງໃດ ເພິ່ນວ່າຈັ່ງໃດນີ້ ກິນເຂົ້າກ່ອນບໍ່ ຫຼືວ່າແນວໃດ? ບໍ່ກ່ຽວ. ບໍ່ກ່ຽວບໍ່? ກິນເລີຍເນາະ. ມີນ້ຳບໍ່ຢູ່ນີ້? ຊາຢາກ່ອນ. ເອົາ ປາກແຕກ. ບ່າວຕູນນີ້ເຄີຍເປັນໄດ້ແບບນີ້ບໍ່ ຝົນ? ເຄີຍເປັນໄດ໋. ແລ້ວເກີດມາຫາກໍເປັນເທື່ອດຽວ. ບ່າວຕູນເປັນຕະຫຼອດ ເປັນທຸກປີ ບໍ່ຮູ້ວ່າເປັນຍ້ອນຫຍັງ ຫຼືວ່າພະຍາດປະຈຳໂຕ ຫຼືວ່າແນວໃດ. ຕອນແລກໆ ມັນເຈັບຄືສິວແມ່ນບໍ່? ແລກໆ ມັນເຈັບຄືສິວ ບັດນີ້ມັນເປັນນ້ຳແມ່ນບໍ່? ມັນເປັນນ້ຳແລ້ວມັນແຕກ ແຕກແລ້ວກໍມັນບາດແບບນີ້ແຫຼະ. ໄປຫາຊື້ຜັກຫອມ. ຈື່ແລ້ວ ຈື່ແລ້ວວ່າຜັກຫຍັງແລ້ວກໍເມື່ອກີ້ນີ້ ບໍ່? ຮະ? ຈັກຫຍັງແດ່ ຜັກຫຍັງແດ່? ຜັກຊີກັບຜັກອີ່ຕູ. ຜັກຊີກັບຜັກອີ່ຕູ ໄວ້ອອມ. ເບິ່ງລົດໃນບ່າວຕູນບໍ່ເຫັນ. ເບິ່ງຊິເບິ່ງທາງນີ້ເລີຍ ບໍ່ມີ ໄປເລີຍ. ຕະຫຼາດທ່າແຕງ ພີ່ນ້ອງເດີ. ສະບາຍດີ. ສະບາຍດີ. ສະບາຍດີເດີ. ເອົ້າ. ທຳໄມຍັງໄມ່ເຖິງອີກເຫລອ? ເຖິງແລ້ວຄັບ ມາຊື້ຜັກຫອມຄັບ. ສະບາຍດີເດີ. ໂດຍ. ໂອ້ ບໍ່ ຫອມບົວ ໜ້າຈະມີແຫຼະຕົວນີ້. ຫອມໃບ ຜັກຊີ. ຜັກຊີ. ເອີ ໄດ້ແລ້ວ. ໂອ້ ກັບອີ່ຕູ. ບໍ່ມີຜັກອີ່ຕູ. ອໍ ໃສ່ບໍ່ຜັກອີ່ຕູ? ໃສ່ເລີຍ. ອັນນະ ແມ່ນ ເຮົາ ຄືຄ້າຍໆແກງນະ. ໂດຍໆໆ. ໄປຊື້ໄປ. ໂດຍ ໂດຍ ນີ້ກຳລັງຈະໄປຊື້. ເຮົາຊິເຂົ້າໄປທາງພຸ້ນເລີຍນະ. ໂດຍ ເຂົ້າທາງພຸ້ນເລີຍ. ໂດຍ ຫຼາຍໆເດີ. ໂດຍ ໂດຍ ໂດຍ. ໂດຍ ທັງແມ່ໆ ແລ້ວກະທີມງານ ພີ່ນ້ອງເອີຍ. ຄັນບໍ່ມາບໍ່ເຫັນເນາະ. ໄປ ປາໂທ້ ໄປທາງຫຼັງເລີຍກໍໄດ້ ໄປຊື້ທາງຫຼັງ. ປະມານນີ້ພີ່ນ້ອງເນາະ. ກະອັນນີ້ຄືເສັ້ນທາງເຂົ້າຄິວລົດເມ ເປັນແບບນີ້ພີ່ນ້ອງ. ຄິວລົດເມສາຍທ່າແຕງ. ຄິວລົດເມທ່າແຕງພີ່ນ້ອງ. ຍັງ ເອີ້ນວ່າຍັງບໍ່ທັນໄດ້ມີການ ຄືທາງຢູ່ສະຫວັນເນາະ ມີ ມີຄົນ ຄອນກຣີດສະບາຍຄັກເນາະ. ປາດ ພີ່ນ້ອງ ແບບຝົນເຢັນໆກ່ອນນີ້ ຊິເວົ້າພໍ່ແມ່ພີ່ນ້ອງເບິ່ງກ່ອນ. ອັນນີ້ພີ່ນ້ອງເອີຍ ຄືພໍ່ແມ່ພີ່ນ້ອງທີ່ມາທາງໄກເນາະ ບໍ່ຝົນເນາະ ແມ່ນບໍ່? ເພິ່ນມາຮັບຈ້າງເກັບກາເຟ ອັນນີ້ພີ່ນ້ອງ. ບາງຄົນກໍໄດ້ ບາງຄົນບໍ່ໄດ້ ນີ້ ໄປ ນີ້ ປະມານນີ້ແຫຼະ ຕະຫຼາດທ່າແຕງ ພີ່ນ້ອງເອີຍເນາະ. ເພິ່ນນະ ສະບາຍດີເດີ. ໂຕ ໄປຊື້ຜັກຊື້ຫອມກ່ອນພີ່ນ້ອງເອີຍ. ເອົາ ຊື້ຜັກກ່ອນພີ່ນ້ອງເອີຍ. ຊື້ ເອົາຜັກຫຍັງແດ່? ເມື່ອກີ້ນີ້ບ່າວຕຽງເພິ່ນຊື້ໃຫ້ແລ້ວ. ໃບອີ່ຕູຈ້າ. ມີແຕ່ອີ່ຕູບໍ່? ແມ່ນ. ໝາກນາວຕື່ມບໍ່? ເອົາຕື່ມກໍໄດ້. ຈັກສອງໜ່ວຍ. ມື້ອື່ນໜ້າຈະມີເບິດແລ້ວ. ຮະ? ມື້ອື່ນໜ້າຈະມີເບິດແລ້ວ. ແມ່ນ. ໄປ. ຟ້າວເມືອຟ້າວເຮັດ. ໂອເຄ ໄປພີ່ນ້ອງເອີຍ. ໂທລະສັບບ່າວຕູນບໍ່ຈັກຢູ່ນັ້ນ. ເອີ ຈັບ ນີ້ໂທລະສັບງານ. ໄປ ໄປຊື້ຜັກ ບໍ່ໄດ້ມີຫຍັງຫຼວງຫຼາຍພີ່ນ້ອງເອີຍ. ຊື້ຜັກເອົາລົດໃຫຍ່ໄປ ບໍ່ມີລົດຈັກ ລົດຈັກບ່າວນົງບໍ່ວ່າງ. ສະບາຍດີເດີພໍ່ເຖົ້າເດີ. ພໍ່ເຖົ້າບ່າວນົງພີ່ນ້ອງເອີຍ. ສະບາຍດີເດີ. ບໍ່ເຂົ້າກ້ອງນ້ອງນະ. ເປັນຈັ່ງໃດມາຈັ່ງໃດ? ໂອ້ຍ ມາຖ້າບ່າວຕູນແຫຼະ. ໂອ້ ແມ່ນບໍ່? ຄືຊາວນາເນາະ ມາຖ້າບ່າວຕຽງ. ຢອກໆໆໆ ເອົາໆ ເອີ. ປອດ ຫອມປຸ້ຍໆ. ນີ້ ຜັກອີ່ຕູ ໂດຍ ຜັກຫອມ ອີ່ຫຍັງກໍ ໂນ ເຂົ້າບໍ່ຝົນ. ເອີ ຫອມມາເລີຍ. ບໍ່ໄດ້ ບໍ່ໄດ້ ແນວໃດ ບໍ່ເຈັບບໍ່ຫຍັງໃຫຍ່ ແບບບໍ່ຝົນອີ່ຫຍັງ ໂນ ພໍ່ບໍ່ຝົນ. FC ບໍ່ເຂົ້າໃຈເດ້ ຈັ່ງໃດວ່າພໍ່ບໍ່ຝົນຫາມາໃຫ້ບໍ່? ຮະ? ບໍ່ໃຫຍ່ໂພດ ໃຫຍ່ໂພດອີກ. ແລ້ວກໍເບິ່ງຕິໝໍ ສັບເລີຍ ພໍດີແຫຼະ ສັບເລີຍ. ຍັງ ແມ່ມາຮອດແລ້ວ ຢູ່ຕະຫຼາດຕອນ ນີ້. ຕົວນີ້ນີ້ລຳລັງກໍໄດ້ ຕົວນີ້ ລຳລັງບໍ່? ວ່າມັນງ່າຍເດ້ ຕົວນີ້ມັນຈະສັບໆ ໃສ່ເກືອບໍ່ນະ? ແມ່ນ ໜ້ອຍໜຶ່ງ. ໂອ້ ເຂັ້ມເດີ. ໂອ້ ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ ຫອມເລີຍ. ເອົາ ເຈັບ ເອົາເບິ່ງຊິສະແຄບກ່ອນ ຍໍມານີ້ເລີຍກໍໄດ້ ສະແຄບ ສະແຄບ. ຢ່າໃຫ້ບັງໜ້າ. ສະແຄບ ສະແຄບ ສອງຄົນເລີຍ ສອງສະຫາຍ ສະຫາຍເກືອ. ຜົນງານ ຜົນງານລ້ວນ ໆ ຈົນເມື່ອຍເນາະ. ຕົວນີ້ຍາກເລີຍ ຕົວນີ້ ຈັ່ງໃດບ່າວຝົນກັບບ່າວຕູນຈັບເອົາໜ້າ. ເພາະວ່າຫຍັງ? ໄປພີ່ນ້ອງເອີຍ ຫຼັງຈາກປີ້ງນີ້ແລ້ວ ແລ້ວກໍສັບໆໆ ແມ່ນບໍ່? ໂດຍ. ຈະໄດ້ສັບ ຈະໜ້ອຍຊິເອົາອອກຕົວນີ້. ໂດຍ. ໄປ ບາດນີ້ສຸກແລ້ວພີ່ນ້ອງເອີຍ ສຸກເຕັມທີ່ແລ້ວ ມີແຕ່ວ່າສັບໆໆໆໆ ບາດນີ້ ສັບຄັກໆ ບາດນີ້ແຊບ. ນີ້ຄືໜັງເລີ່ມເອົາອອກບາງຢ່າງ. ບ່າວຝົນຮັບໜ້າທີ່ສັບ ສັບໃຫ້ມັນແຫຼກເດີ. ຟັກ ຜັກບໍ່ ຫຼືຟັກ? ຟັກນັ້ນແຫຼະ ສັບກໍໄດ້. ແລ້ວໃຜຊິປຸງມັນ? ເອີ ໃຜປຸງກໍໄດ້. ໂອ້ ໜຽວເນາະ. ລຸງຕາ ບໍ່ມີມີດໃຫຍ່ບໍ່? ມີດໃຫຍ່ ໃຊ່ ມີສອງອັນເດ້ນີ້ ມີດໃຫຍ່. ບໍ່ເຫັນມີດໃຫຍ່. ຕົ້ມແບບນີ້ ຕົ້ມແບບນີ້. ບໍ່ເຫັນ. ຮະ? ບໍ່ເຫັນມີດໃຫຍ່. ບໍ່ນາ ເຮັດກິນໜຶ່ງ ມີດໃຫຍ່. ເຮັດໄດ້ອອມໄດ້ຢູ່ຫັ້ນເດ້ ຝາກມາເດ້. ເວັ້ນເວີຍ. ສູງສຸດມັນສ່ຳນີ້ແຫຼະ. ເອີ ຫັ້ນແຫຼະ. ມັນກໍດີກວ່ານີ້. ຄັນມີດໃຫຍ່ ບໍ່ໄດ້ຖ່າຍຢູ່ຈ້າ ຈ້າ. ເອົາຖ້ວຍໃນບໍ່ຕຸນໃຫ້. ເອົາຫຍັງໃສ່ຖ້ວຍໃສ່ນີ້ເລີຍນີ້. ເອົາລ້າງກ່ອນ ຄ່ອຍຊິປີ້ງ. ມີຫຍັງແດ່ລະລາບກ້ອຍນະ? ຂີງ ຂ່າເນາະ. ມະນາວເດ້ ຂ່າ ຂີງແຫຼະ. ນີ້ຊອຍຂີງຊອຍຂ່າພີ່ນ້ອງເອີຍ ໃສ່ກວ່າ ເອົາເດີ. ໄດ້ບໍ່? ໄດ້ແລ້ວ ໄດ້ແລ້ວ ບໍ່ເຈັບ ໄດ້ແລ້ວ. ໂອເຄ. ມີດອັນໜຶ່ງ ຊອຍຂ່າ. ໂອ້ ຊິວ່າຈັບ ບໍ່ຈັບເດ້. ນັ້ນແຫຼະ. ເອົາ ເອີ ໃສ່ຫັ້ນ ມັນຈຶ່ງສະອາດເດ້. ຕາມຫຼັກຂະອະນາໄມ ແຕ່ວ່າອັນນີ້ເຮົາຕ້ອງຈັບອີກ. ນີ້ຕຳຂ່າພີ່ນ້ອງ ຫຼັງຈາກຕຳຂ່າແລ້ວກະ ເຂົ້າຄົວມີແລ້ວຢູ່ໃນພຸ້ນແຫຼະ. ອອມ ເບິ່ງແດ່ອອມ. ໂອ້ ຂໍອະນຸຍາດເດີ ແຕ່ວ່າບໍ່ທັນໃສ່ ບໍ່ໃສ່ຫຍັງເລີຍບໍ່? ໂອ້ ຜັກຫອມ ນີ້ຜັກຫອມຢູ່ນີ້ ຢ່າລືມລ້າງເດີ. ບໍ່ທັນໃສ່ເຂົ້າຄົວຫຍັງ ບໍ່ທັນໄດ້ໃສ່ບໍ່? ໂອເຄ ພີ່ນ້ອງເນາະ ນີ້ ສວຍງາມໆເລີຍ. ຮັກສາມັກຄີກັນອີ່ຫຼີພີ່ນ້ອງເອີຍ ທີມງານລາວໃຕ້ ເຮັດກິນເຮັດຢາກຕ້ອນຮັບແມ່ພິມ ບ່າວຕຽງ ນ້ອງເມັກ ພີ່ນ້ອງ. ໂອເຄ ພີ່ນ້ອງເນາະ ກະປະມານນີ້ພີ່ນ້ອງ. ສຳລັບມື້ນີ້ ແລ້ວກະທາງທີມງານເຮົາກະໄດ້ເຮັດກິນເຮັດຢາກ ກະເຮັດອັນນ່າ ໜູ ມີສອງເມນູ ກໍຄືກ້ອຍກັບອ່ອມ ແລ້ວກະທີ່ບ່າວນົງເພິ່ນເຮັດຖ້າໄວ້ແລ້ວ ກໍຄືມີຕົ້ມໄກ່ພີ່ນ້ອງເນາະ ແລ້ວກະມີທອດໄຂ່. ໂອເຄ ເປັນຈັ່ງໃດ ບັດແລ້ວເຮັດປະກອບອີ່ຫຍັງ ບັດແລ້ວ ບັດຈັ່ງໃດກໍຢ່າລືມໄປເບິ່ງທາງຊ່ອງຂອງບ່າວຕຽງເພິ່ນເນາະ ກໍໃຫ້ບ່າວຕຽງເພິ່ນອັບເດດຕໍ່ພີ່ນ້ອງ. ສຳລັບຄລິບບ່າວຕູນກໍຊິຂໍຈົບຄລິບໄວ້ກ່ອນ. ກໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງເນາະ ສຸຂະພາບແຂງແຮງ ຢູ່ໝັ້ນຄົງຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນເດີ ພໍ່ແມ່ພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປຫາກິນເຂົ້າກິນນ້ຳ ໄປເບິ່ງຊ່ອງຂອງບ່າວຕຽງເລີຍພີ່ນ້ອງເອີຍ.